I know you want me, you know I want ya. I know you want me. ເຈົ້າ ສະບາຍດີ. ຂ້າພະເຈົ້າ ພິລະວັນ ສໍພາມີໄຊ ເນາະ ເປັນຫົວໜ້າພະແນກແກ້ໄຂອຸບັດຕິເຫດ ບໍລິສັດອາລຽນປະກັນໄພລາວ. ມື້ນີ້ມາຂໍຊີ້ແຈງກ່ຽວກັບຄຳຖາມກ່ຽວກັບການປະກັນໄພເນາະ. ຄຳຖາມທີໜຶ່ງມາຈາກທ່ານຜູ້ຊົມ ມີຄຳຖາມວ່າ ເມື່ອຊື້ສັນຍາປະກັນໄພລົດນຳບໍລິສັດອາລຽນປະກັນໄພລາວແລ້ວ, ທຸກໆການໄກ່ເກ່ຍເຈລະຈາ ແລະ ຕໍ່ສູ້ຄະດີກັບຝ່າຍຄູ່ກໍລະນີ ແມ່ນເປັນຄວາມຮັບຜິດຊອບຂອງບໍລິສັດປະກັນໄພໝົດເລີຍບໍ່ເນາະ? ສຳລັບຄຳຖາມນີ້ ຂ້າພະເຈົ້າຂໍໃຫ້ຄຳຊີ້ແຈງຈັ່ງຊີ້ເນາະ. ກ່ຽວກັບຄວາມຮັບຜິດຊອບໃນການຕໍ່ສູ້ຄະດີກັບຄູ່ກໍລະນີ, ກໍລະນີເກີດອຸບັດຕິເຫດຂຶ້ນມາແລ້ວ ທັງສອງຝ່າຍບໍ່ສາມາດລົງລອຍກັນໄດ້ໃນຄວາມຮັບຜິດຊອບເນາະ, ບໍລິສັດອາລຽນປະກັນໄພລາວເຮົາຈະຊ່ວຍໃນການໄກ່ເກ່ຍເຈລະຈາເນາະ, ແຕ່ວ່າທັງນີ້ທັງນັ້ນແມ່ນຜູ້ທີ່ເປັນເຈົ້າກຳ ກໍຄືລູກຄ້າຂອງປະກັນໄພ ແລ້ວກໍຄູ່ກໍລະນີຫັ້ນກໍຕ້ອງໄດ້ເຂົ້າຮ່ວມນຳໃນການໄກ່ເກ່ຍເຈລະຈາເນາະ. ເພາະວ່າທັງນີ້ກໍເນື່ອງຈາກວ່າມັນມີຄວາມຮັບຜິດຊອບທາງດ້ານລະບຽບບໍລິຫານ ເຊັ່ນວ່າການລະເມີດກົດລະບຽບຈະລາຈອນຈັ່ງຊີ້ເນາະ, ລູກຄ້າປະກັນໄພກໍຕ້ອງໄດ້ເປັນຄົນຮັບຜິດຊອບໃນສ່ວນນັ້ນ ເຊິ່ງວ່າບໍ່ນອນຢູ່ໃນເງື່ອນໄຂຂອງສັນຍາ. ແລະ ອີກຢ່າງໜຶ່ງ ຄ່າປ່ວຍການ, ກໍລະນີວ່າລົດລູກຄ້າປະກັນໄພເກີດອຸບັດຕິເຫດ ແລ້ວເຮັດໃຫ້ມີຄ່າປ່ວຍການອັນອື່ນ ທີ່ສືບເນື່ອງມາຈາກຄວາມເສຍຫາຍ ນອກຈາກຄວາມເສຍຫາຍທີ່ເປັນທາງດ້ານວັດຖຸແທ້ໆຫັ້ນເນາະ, ເຊັ່ນວ່າລົດບໍ່ໄດ້ແລ່ນບໍ່ ແມ່ນຫຍັງຊີ້ເນາະ, ມັນກໍຈະມີຄ່າປ່ວຍການຕົວນັ້ນຂຶ້ນມາ, ຊຶ່ງຄ່າປ່ວຍການນີ້ກໍບໍ່ໄດ້ນອນຢູ່ໃນຄວາມຮັບຜິດຊອບຂອງບໍລິສັດປະກັນໄພ, ເຊິ່ງບໍລິສັດປະກັນໄພຈະຮັບສະເພາະຄວາມເສຍຫາຍທີ່ເກີດຂຶ້ນຈາກອຸບັດຕິເຫດເນາະ. ແລະ ນອກຈາກນັ້ນ ກໍຍັງມີຄວາມຮັບຜິດຊອບທາງດ້ານອາຍາ, ເຊັ່ນກໍລະນີວ່າມີຄົນບາດເຈັບໜັກ ຫຼືວ່າເສຍຊີວິດຈັ່ງຊີ້ເນາະ. ເຫຼົ່ານີ້ເປັນຕົ້ນ ລ້ວນແລ້ວແຕ່ນອນຢູ່ໃນຄວາມຮັບຜິດຊອບຂອງລູກຄ້າປະກັນໄພ. ສະນັ້ນ ຄຳຕອບສຸດທ້າຍຈຶ່ງສະຫຼຸບໄດ້ວ່າ ຄວາມຮັບຜິດຊອບທັງໝົດຈະບໍ່ແມ່ນຢູ່ໃນຄວາມຮັບຜິດຊອບຂອງບໍລິສັດປະກັນໄພ ທີ່ຈະຕ້ອງໄດ້ໄກ່ເກ່ຍ ຫຼືວ່າດຳເນີນຄະດີແຕ່ພຽງຜູ້ດຽວເນາະ. ທຸກໆກໍລະນີ ຫຼືວ່າຂັ້ນຕອນການໄກ່ເກ່ຍນັ້ນ ລູກຄ້າປະກັນໄພຕ້ອງມີໜ້າເຂົ້າຮ່ວມນຳ ແລະກະຮ່ວມໃນການໄກ່ເກ່ຍເຈລະຈາເຈົ້າ. ເປັນຈັ່ງໃດທ່ານຜູ້ຊົມ? ແລະນັ້ນກໍແມ່ນຄຳຕອບຈາກທາງປະກັນໄພ ທີ່ວ່າເພິ່ນໄດ້ນຳມາສະເໜີໃຫ້ກັບທ່ານຜູ້ຊົມໄດ້ຮັບຊົມກັນໃນມື້ນີ້. ແລະກ່ອນທີ່ເຮົາຈະຈາກກັນໃນມື້ນີ້ ຕ້ອງຂໍຂອບໃຈສຳລັບສະຖານທີ່ຖ່າຍທຳງາມໆແບບນີ້ ນັ້ນກໍຄືບໍລິສັດລາວໂຕໂຍຕ້າບໍລິການຈຳກັດ ສາຂາທົ່ງຂັນຄຳ, ເຊິ່ງວ່າບໍລິສັດຂອງເພິ່ນມີກັນຢູ່ສອງສາຂາ ກໍຄືສາຂາສຳນັກງານໃຫຍ່ກໍຄືສາຂາທົ່ງຂັນຄຳ ຫຼືວ່າອີກໜຶ່ງສາຂາກໍຄືຢູ່ທີ່ເມືອງສີໂຄດຕະບອງເນາະ. ສະດວກສາຂາໃດກໍຖືວ່າສາມາດທີ່ຈະແວະໄປເບິ່ງກັນໄດ້, ເຊິ່ງໂຕໂຍຕ້າຂອງເພິ່ນກໍມີລົດຫຼາຍລຸ້ນໄວ້ຄອຍບໍລິການທຸກທ່ານ, ສາມາດທີ່ຈະແວະໄປເບິ່ງສອບຖາມກັນໄດ້. ຫຼືວ່າຜູ້ໃດທີ່ວ່າມາບໍ່ຮອດ ຈອດບໍ່ເຖິງແບບນີ້ ສາມາດທີ່ຈະໂທສອບຖາມກ່ອນກໍໄດ້ ຕາມເບີທີ່ວ່າປາກົດຂຶ້ນເທິງໜ້າຈໍຂອງທຸກທ່ານປັດຈຸບັນນີ້. ແລະພິເສດສຳລັບມື້ນີ້ ທາງໂຕໂຍຕ້າເພິ່ນບອກວ່າເອົາໃຈສຳລັບທຸກທ່ານທີ່ວ່າຮັບຊົມລາຍການໂອໂຕເທຣນຂອງພວກເຮົາ ແລະກໍຖືວ່າເປັນຂອງຂວັນໃຫ້ສຳລັບປີໃໝ່ ສຳລັບລູກຄ້າຂອງໂຕໂຍຕ້າ ກໍຄືເພິ່ນຈະແຈກເສື້ອຍືດຂອງໂຕໂຍຕ້າ 10 ລາງວັນນຳກັນ. ຜູ້ໃດທີ່ວ່າຢາກຈະໄດ້ກໍຄືວ່າເຂົ້າມາຕອບຄຳຖາມຈາກທາງລາຍການຂອງພວກເຮົາ ກໍຄືໂທມາໄດ້ຕາມນຳເບີທີ່ວ່າປາກົດຂຶ້ນເທິງໜ້າຈໍຂອງທຸກທ່ານປັດຈຸບັນນີ້. ແລະທີ່ຂາດບໍ່ໄດ້ກໍຕ້ອງຂໍຂອບໃຈສຳລັບທ່ານຜູ້ຊົມທີ່ໜ້າຮັກທຸກໆທ່ານທີ່ວ່າຕິດຕາມຮັບຊົມລາຍການໂອໂຕເທຣນຂອງພວກເຮົາເນາະ ຕັ້ງແຕ່ຕົ້ນຈົນຈົບລາຍການເລີຍ. ແລະໃນຕອນນີ້ຖືວ່າເວລາຂອງເຮົາໃກ້ຈະໝົດລົງແລ້ວ. ຂ້າພະເຈົ້າພ້ອມດ້ວຍທີມງານໂອໂຕເທຣນໝົດທຸກຄົນຕ້ອງໄດ້ລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ຂໍກ່າວຄຳວ່າສະບາຍດີ.